ສະຫະລັດສັ່ງຖອນວີຊານັກສຶກສາຕ່າງປະເທດຫຼາຍກວ່າ 1000 ຄົນ ແລະ ຫຼາຍຄົນຖືກສັ່ງໃຫ້ເນລະເທດຕົນເອງ. ລັດຖະບານກາງໃນສະຫະລັດໄດ້ມີຄຳສັ່ງໃຫ້ຖອນວີຊາກຸ່ມນັກສຶກສາຕ່າງປະເທດຈຳນວນຫຼາຍ ໂດຍບໍ່ມີການຊີ້ແຈງເຫດຜົນທີ່ຊັດເຈນ. ບາງກໍລະນີໄດ້ຮັບອີເມວແຈ້ງໃຫ້ເດີນທາງອອກນອກປະເທດພາຍໃນ 7 ວັນ, ຖ້າບໍ່ປະຕິບັດຈະຖືກດຳເນີນຄະດີ. ໄປຕິດຕາມລາຍລະອຽດຂ່າວນີ້ນຳກັນ. ຕາມການລາຍງານຂອງສຳນັກຂ່າວ CNN ລະບຸວ່າ, ພາຍໃຕ້ລັດຖະບານຂອງປະທານາທິບໍດີ ໂດນັລ ທຣຳ, ສະຫະລັດໄດ້ແຈ້ງຖອນວີຊາຂອງນັກສຶກສາຕ່າງປະເທດ ແລະ ຜູ້ຈົບການສຶກສາໃໝ່ຫຼາຍກວ່າ 1000 ຄົນ, ເຊິ່ງເປັນສ່ວນໜຶ່ງຂອງນະໂຍບາຍປາບປາມຜູ້ອົບພະຍົບ. ມີພຽງມະຫາວິທະຍາໄລບໍ່ເທົ່າໃດແຫ່ງເທົ່ານັ້ນ ທີ່ໄດ້ຮັບການແຈ້ງເຫດຜົນຢ່າງເປັນທາງການ. ຂໍ້ມູນຈາກມະຫາວິທະຍາໄລຂອງສະຖາບັນຕ່າງໆ ລະບຸວ່າ ນັກສຶກສາຈາກຫຼາຍກວ່າ 130 ແຫ່ງທົ່ວປະເທດ ຖືກລຶບຂໍ້ມູນອອກຈາກລະບົບ SEVIS ເຊິ່ງເປັນລະບົບທີ່ໃຊ້ຕິດຕາມສະຖານະຂອງຜູ້ຖືວີຊາ, ບໍ່ວ່າຈະເປັນ F1 ກໍຄືຮຽນຢູ່ມະຫາວິທະຍາໄລ ຫຼື ໂຮງຮຽນແບບເຕັມເວລາ ແລະ M1 ມາຮຽນອາຊີວະ ຫຼື ວິຊາສະເພາະດ້ານ ແລະ J1 ມາໃນໂຄງການແລກປ່ຽນ ຫຼື ຝຶກງານຊົ່ວຄາວ, ເຊິ່ງລ້ວນເປັນກຸ່ມທີ່ເດີນທາງເຂົ້າມາສຶກສາ ຫຼື ຮ່ວມໂຄງການແລກປ່ຽນໃນສະຫະລັດອາເມລິກາ. ຮ້າຍແຮງກວ່ານັ້ນ, ນັກສຶກສາບາງຄົນໄດ້ຮັບອີເມວຈາກກະຊວງຄວາມໝັ້ນຄົງແຫ່ງມາຕຸພູມ, ເປັນກະຊວງທີ່ຮັບຜິດຊອບກ່ຽວກັບຄວາມປອດໄພພາຍໃນປະເທດ, ແຈ້ງວ່າວີຊາຂອງພວກເຂົາຖືກຖອນອອກເປັນທີ່ຮຽບຮ້ອຍແລ້ວ, ພ້ອມຄຳເຕືອນໃຫ້ເນລະເທດຕົນເອງ ຫຼື ເດີນທາງອອກຈາກປະເທດພາຍໃນ 7 ວັນ, ບໍ່ດັ່ງນັ້ນຈະຖືກຈັບກຸມ. ທັງນີ້, ເຈົ້າໜ້າທີ່ລັດຖະບານຍັງບໍ່ໄດ້ເປີດເຜີຍຢ່າງຈະແຈ້ງວ່າ ເປັນຫຍັງວີຊາຈຳນວນຫຼາຍຈຶ່ງຖືກຖອດຖອນອອກ, ເຊິ່ງກ່ອນໜ້ານີ້ ທ່ານ ມາໂກ ຣູບິໂອ ລັດຖະມົນຕີຕ່າງປະເທດຂອງສະຫະລັດໄດ້ກ່າວໄວ້ວ່າ ຈະບໍ່ອະນຸຍາດໃຫ້ນັກສຶກສາຕ່າງປະເທດໃຊ້ວີຊາເພື່ອເຂົ້າຮ່ວມກິດຈະກຳທີ່ກໍ່ໃຫ້ເກີດຄວາມວຸ່ນວາຍ ເຊັ່ນ ການປະທ້ວງໃນສະຖາບັນການສຶກສາ. ສະຖານະການນີ້ສະແດງໃຫ້ເຫັນເຖິງອີກຜົນກະທົບໜຶ່ງຂອງນະໂຍບາຍພາຍໃຕ້ລັດຖະບານຂອງປະທານາທິບໍດີ ໂດນັລ ທຣຳ ທີ່ມີຄວາມຕຶງຄຽດເພີ່ມຂຶ້ນ. ນອກຈາກດ້ານເສດຖະກິດການເມືອງແລ້ວ, ທາງດ້ານການສຶກສາກໍຍັງໄດ້ຮັບຜົນກະທົບເຊັ່ນກັນ. ທຸກທ່ານຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.